ສະບາຍດີ ຊີວິດຕິດໄມ້ໄຜ່. ມື້ນີ້ຊິມາສານຂ້ອງປອງຫ້າອີກເທື່ອໜຶ່ງ. ເລີ່ມຕົ້ນເຮົາສານກໍກົນແບບໄຫຼຂັດ ລອງເບິ່ງກ່ອນເນາະ. ໄຫຼຂັດນີ້ມັນຈະແໜ້ນດີ ແຕ່ຈຸດພິເສດມັນກໍສານບໍ່ຢາກເຂົ້າ. ເຮົາຊິເລີ່ມສານໄຫຼຂັດເບິ່ງເນາະ. ກົດລົງໄດ້ສ່ຳນີ້ພີ່ນ້ອງ ມັນບໍ່ເຂົ້າອີກ ເຮົາຕ້ອງການໃຫ້ມັນຖີ່ກວ່ານີ້ອີກຈັກໜ້ອຍນີ້ເນາະ. ບໍ່ໄດ້ພີ່ນ້ອງ ເຮົາເອົາອອກເນາະ. ບໍ່ເອົາ ເຮົາຕ້ອງສານແບບໄຫຼສອງ ຍົກສອງຂ້າມສອງ ຍົກສອງຂ້າມສອງ ແບບນີ້ເນາະ. ສານໄຫຼສອງມັນຈະເຂົ້າໄດ້ກວ່າເນາະ ແຕ່ເຮົາກໍບໍ່ໄດ້ເອົາເຂົ້າຈຳກັນ ເຮົາຕ້ອງການກົ້ນມັນຫ່າງໜ້ອຍໜຶ່ງ ໃຫ້ມັນມີຊ່ອງວ່າງໜ້ອຍໜຶ່ງ. ເພາະວ່າຂ້ອງປອງຫ້ານີ້ ເວລາເຮົາສານປອງຫ້າ ກໍຕ້ອງເຮັດໃຫ້ມັນມີຊ່ອງວ່າງ ເພື່ອວ່າເຮົາຊິຖັກຈູງນາງຫັ້ນ ມັນຖັກງ່າຍ. ສະແດງວ່າຂ້ອງນີ້ເປັນຂ້ອງຫ່າງ ເປັນຕາຫ່າງ ກໍຄ້າຍກັນກັບຂ້ອງຕາແຕກນະ ເພາະວ່າມັນຕາຫ່າງກັນເນາະ. ນີ້ເຮົາກໍກໍ່ກົ້ນຂຶ້ນມາໄດ້ປະມານນີ້ ເຮົາສານໄຫຼສອງຂຶ້ນມາເລີຍພີ່ນ້ອງ ສານໄຫຼສອງຂຶ້ນມາເລີຍ. ໄຫຼສອງທຳມະດາເດີ ບໍ່ແມ່ນໄຫຼສອງຂັດບີຂັດຫຍັງ ໄຫຼສອງທຳມະດາ ທຳມະດາ ເຮັດແບບງ່າຍໆ. ນີ້ເຮົາເອົາຂ້າງລະ 13 ເສັ້ນກໍພໍແລ້ວເນາະ ເປັນຂ້ອງຂະໜາດປານກາງ. ຫຼືເຮົາຊິເຮັດເປັນຂ້ອງໃຫຍ່ກໍໄດ້ເນາະ ເຮົາເຮັດປຸ້ງໆ ເຮົາເຮັດທັງໜ່ວຍເຄິ່ງກາງຂ້ອງມັນອອກ ປຸ້ງໆອອກ ມັນກໍເປັນໜ່ວຍໃຫຍ່ມັນເນາະ. ນີ້ເຮົາໃສ່ໄມ້ຂັດກົ້ນແລ້ວ ເຮົາກໍເລີ່ມສານເລີຍ. ການສານຄັ້ງແລກ ເຮົາສານໄຫຼຂັດກ່ອນພີ່ນ້ອງ ສານໄຫຼຂັດ ໝາຍຄວາມວ່າປຸກແຈຂຶ້ນຕົ້ນຂ້ອງ ຫຼືວ່າປຸກແຈນີ້ ເຮົາສານໄຫຼຂັດຂຶ້ນໄປປະມານ 5 ເຊັນ 5-6 ເຊັນນີ້ຊະກ່ອນ ແລ້ວເຮົາຈຶ່ງຄ່ອຍສານປອກຫ້າ. ອັນນີ້ເຮົາສານໄຫຼຂັດໄປ ຕອກສານຕ້ອງໃຫ້ມັນອ່ອນເນາະພີ່ນ້ອງ ຕອກສານນີ້ ບໍ່ຊັ້ນສານບໍ່ເຂົ້າ ຕອກສານນີ້ໃຫ້ມັນອ່ອນ. ໃສ່ນ້ຳເນາະ ເຮົາໝັ່ນໃສ່ນ້ຳ. ນີ້ເອົານ້ຳມາສີດໃສ່ ມັນຕອກສານໃຫ້ມັນອ່ອນ ແລ້ວເຮົາກໍສານງ່າຍ ກົດເຂົ້າ. ການສານເລີ່ມແລກນີ້ມັນກໍສານຍາກໜ້ອຍໜຶ່ງ. ເຮົາສານຂຶ້ນໄປໄດ້ປະມານ 4-5 ເຊັນແລ້ວ ມັນກໍສານງ່າຍ. ນີ້ເຮົາສານໄຫຼຂັດນີ້ຕ້ອງໃຊ້ຕອກສານສອງເສັ້ນ ສານໄຫຼຂັດຂຶ້ນໜຶ່ງລົງໜຶ່ງ ຖືວ່າເປັນລາຍພື້ນຖານ ເປັນລາຍທີ່ສານງ່າຍທີ່ສຸດ. ນຳມຸມນຳແຈມັນນີ້ເຮົາຕ້ອງໄດ້ກົດລົງຄັກແນ່ ໃຫ້ມັນລະອຽດ ໃຫ້ມັນຊິດ ໃຫ້ມັນແທດກັນເນາະ. ນີ້ສານເສັ້ນທີໜຶ່ງເຂົ້າໄປ ແລ້ວກໍສານເສັ້ນທີສອງເຂົ້າໄປອີກ. ຖ້າເຮົາບໍ່ສານສອງເສັ້ນນີ້ ມັນຈະສານບໍ່ຖືກເນາະ ສານໄຫຼຂັດຢູ່ ແຕ່ວ່າຖ້າເຮົາສານເສັ້ນດຽວນີ້ ມັນຈະອອກຫວ່າງເກົ່າ ໄປໄດ້ລອບແລ້ວມັນຈະອອກຫວ່າງເກົ່າຫວ່າງເດີມ ມັນຈະບໍ່ຂັດໄປຕົວໃໝ່ອີກ. ສະນັ້ນເຮົາຕ້ອງໄດ້ໃສ່ສອງເສັ້ນເນາະ ໃສ່ສອງເສັ້ນສານນີ້ມັນຈະສານຖືກ. ຖ້າເຮົາໃສ່ເສັ້ນດຽວ ມັນຕ້ອງໄດ້ຕື່ມຕອກເສັ້ນໜຶ່ງ ມັນຈຶ່ງສານຖືກ ຕື່ມຕອກສັ່ງເສັ້ນໜຶ່ງ ມັນຈຶ່ງສານຖືກ. ອັນນີ້ເຮົາບໍ່ໄດ້ຕື່ມເນາະ ເຮົາສານຂ້າງລະ 13 ເສັ້ນ ແລ້ວກະສານແບບໄຫຼຂັດຕອກສານສອງເສັ້ນນີ້ໄປເລີຍ. ສານຂຶ້ນໄດ້ປະມານນີ້ກໍຢາກພໍແລ້ວພີ່ນ້ອງ. ນີ້ຊຸດຕອກສານນີ້ເຮົາກໍພໍເລີຍ. ເຮົາກໍເລີ່ມຕົ້ນສານປອກຫ້າໄປເລີຍ. ນີ້ເອົາໄດ້ປະມານນີ້ແຫຼະພີ່ນ້ອງ. ຖ້າຕອກສານເຮົາຍາວຂຶ້ນອີກຈັກໜ້ອຍກໍໄດ້ ແຕ່ສ່ຳນີ້ກໍພໍແລ້ວ. ນີ້ ເຮົາເອົາຕອກສານມາຫ້າເສັ້ນເນາະ ຕອກສານມາຫ້າເສັ້ນ ສອດເຂົ້າໄປນີ້ ບາວ່າງເນາະ ໝາຍຄວາມວ່າເວັ້ນວ່າງ ຫຼືວ່າເວັ້ນຊ່ອງ ເວັ້ນໜຶ່ງຊ່ອງແລ້ວສອດຕອກສານນີ້ເຂົ້າ ເວັ້ນໜຶ່ງຊ່ອງແລ້ວສອດຕອກສານນີ້ເຂົ້າເນາະ ພໍດີໄດ້ຫ້າເສັ້ນພີ່ນ້ອງ ຫ້າເສັ້ນນີ້ ເອົາເສັ້ນຢູ່ຫຼັງໝູ່ນີ້ ເສັ້ນຢູ່ຫຼັງໝູ່ນີ້ສານເຂົ້າໄປ ຂ້າມສາມລອດສອງ ເຂົ້າໄປແລ້ວມັນຈະໄປຢູ່ເຄິ່ງກາງ ຂ້າມສາມລອດສອງເຂົ້າໄປແລ້ວມັນຈະໄປຢູ່ເຄິ່ງກາງ ແລ້ວເຮົາກໍເອົາສານໄປທາງລຸ່ມອີກ ຂ້າມສາມລອດສອງໄປທາງລຸ່ມເນາະ. ຖືວ່າເອົາຕອກເສັ້ນຢູ່ຫຼັງໝູ່ນີ້ເຂົ້າໄປອີກ ນີ້ ຂ້າມສາມລອດສອງເຂົ້າໄປທາງເທິງ. ເຮົາຕ້ອງຈັດແປງມັນຄັກແນ່ເນາະ ສານທຳອິດມັນກໍສານຍາກ ຕອກສານມັນຢາກອອກເນາະ. ແລ້ວກໍຂ້າມສາມລອດສອງໄປທາງລຸ່ມ. ສານທາງເທິງແລ້ວຕ້ອງສານທາງລຸ່ມໄປພ້ອມເນາະ. ນີ້ເອົາທາງເທິງນີ້ຂ້າມສາມລອດສອງເຂົ້າໄປ ຕອກເສັ້ນຢູ່ຫຼັງໝູ່ນີ້ເນາະ ຂ້າມສາມລອດສອງເຂົ້າໄປ ມັນຈະເຂົ້າໄປເປັນເສັ້ນກາງ ແລ້ວກໍເອົາເສັ້ນກາງສານຕໍ່ໄປອີກ ຂ້າມສາມລອດສອງໄປທາງລຸ່ມ. ຫຼັງຈາກນັ້ນກໍມາເອົາທາງເທິງນີ້ ໂຕຢູ່ຫຼັງໝູ່ນີ້ ຂ້າມສາມລອດສອງໄປທາງເທິງ ເຂົ້າໄປແລ້ວມັນຈະໄປເປັນໂຕກາງ ແລະ ເຮົາກໍເອົາໂຕກາງສານຕໍ່ໄປເລີຍ ຂ້າມສາມລອດສອງໄປທາງລຸ່ມ ນີ້ ແລ້ວກໍມາເອົາໂຕເທິງນີ້ເຂົ້າໄປອີກ ຂ້າມສາມລອດສອງໄປທາງເທິງ ມັນເຂົ້າໄປເປັນໂຕກາງເນາະ ມັນເຂົ້າໄປເປັນໂຕກາງ ແລ້ວເຮົາກໍເອົາໂຕກາງສານຕໍ່ ຂ້າມສາມລອດສອງໄປທາງລຸ່ມ. ເຮົາເຮັດແບບນີ້ໄປເລື້ອຍໆເລີຍພີ່ນ້ອງ ເຮັດລຸ່ມໄປເລື້ອຍໆ ນີ້ເນາະ. ເວລາເຮົາສານນີ້ມັນຈະບໍ່ທັນໄດ້ເຂົ້າແຈບກັນປານໃດເນາະ. ຫຼັງຈາກສານໄປໄລຍະໜຶ່ງແລ້ວ ເຮົາຈຶ່ງຄ່ອຍກົດລົງ. ນີ້ເຮົາກົດລົງໃຫ້ມັນຈຳຕອກສານຫຼາຍຂັດພຸ້ນເລີຍ. ກົດລົງໃຫ້ມັນຈຳເລີຍ. ລອບແລກນີ້ເຮົາບໍ່ທັນໄດ້ເວັ້ນຊ່ອງເນາະ ເຮົາບໍ່ທັນໄດ້ເຮັດໃຫ້ມັນຫ່າງ ວ່າຊັ້ນຊະ. ບໍ່ແມ່ນເວັ້ນຊ່ອງ ເຮົາບໍ່ທັນໄດ້ເຮັດໃຫ້ມັນຫ່າງ. ເຮົາຕ້ອງກົດ ທີ່ວ່າເຮົາໄພປອກຫ້ານີ້ ເຮົາກົດລົງໃຫ້ມັນຈຳຕອກສານຫຼາຍຂັດພຸ້ນເລີຍ ໃຫ້ມັນໄດ້ລອບໜຶ່ງຊະກ່ອນ. ຫຼັງຈາກມັນໄດ້ລອບໜຶ່ງແລ້ວ ລອບທີສອງໄປ ເຮົາຈຶ່ງຄ່ອຍເຮັດໃຫ້ມັນຫ່າງຂຶ້ນມາໜ້ອຍໜຶ່ງ. ນີ້ເຮົາກໍສານໄປ ປອກຫ້າສານໄປເລື້ອຍໆ ພີ່ນ້ອງ ບໍ່ໃຫ້ຫຼົງ ຂ້າມສາມລອດສອງ. ປອກຫ້າແບບນີ້ເພິ່ນເອີ້ນວ່າປອກຫ້າແບບຂ້າມສາມລອດສອງ ບໍ່ແມ່ນປອກຫ້າແບບຂ້າມຫ້າລອດຫ້າ ເພາະວ່າປອກຫ້າມັນກໍມີສອງແບບ. ແຕ່ວ່າແບບນີ້ນີ້ ຂ້າມສາມລອດສອງນີ້ໄປທາງເທິງ ແລ້ວມັນເຂົ້າໄປເປັນໂຕກາງນີ້ ເປັນໂຕກາງນີ້ ແລ້ວເຮົາກໍເອົາຂ້າມສາມລອດສອງໄປທາງລຸ່ມນີ້. ປອກຫ້າແບບນີ້ຊິແໜ້ນກວ່າພີ່ນ້ອງ. ນີ້ ແລ້ວເອົາໂຕຢູ່ຫຼັງໝູ່ນີ້ຂ້າມສາມລອດສອງໄປທາງເທິງ ເຂົ້າໄປເປັນໂຕກາງ ແລ້ວເຮົາຈະເອົາຂ້າມສາມລອດສອງໄປທາງລຸ່ມອີກ. ນີ້ ຖືວ່າແລ້ວເສັ້ນນັ້ນ ນຳເອົາເສັ້ນໃໝ່ອີກ ເສັ້ນໃໝ່ຢູ່ທາງເທິງນີ້ ທາງຫຼັງໝູ່ນີ້ ຂ້າມສາມລອດສອງໄປທາງເທິງ. ຕອກສັງມັນບໍ່ສະເໝີກັນ ເຮົາກໍຕ້ອງຈັດໃຫ້ມັນສະເໝີກັນ. ນີ້ ແລ້ວມາເອົາຕອກສານຂ້າມສາມລອດສອງໄປທາງລຸ່ມນີ້ ແລ້ວກໍເອົາໄປທາງເທິງ ໂຕຢູ່ຫຼັງໝູ່ນີ້ເຂົ້າໄປທາງເທິງ ເຂົ້າໄປມັນຈະເປັນໂຕກາງ. ນີ້ເປັນໂຕກາງແບບນີ້ ເຮົາກໍເອົາຂ້າມສາມລອດສອງໄປທາງລຸ່ມ. ມືເຮົາຊິນັບໄປພ້ອມກໍໄດ້ ເພາະວ່າເຮົາຢ້ານມັນຫຼົງເນາະ ເຮົາຢ້ານມັນຫຼົງນີ້ ເຮົາກໍຕ້ອງນັບໄປ ໜຶ່ງ ສອງ ສາມ ຂ້າມສາມລອດສອງ ຫຼືວ່າຂ້າມສາມຍົກສອງນັ້ນລະພີ່ນ້ອງ. ເຮັດແບບນີ້ ເຮັດແບບນີ້ໄປເລື້ອຍໆ. ຖ້າເຮົາຕ້ອງການຢາກໄດ້ຂ້ອງນີ້ມັນປຸ້ງກາງເນາະ ໃຫ້ມັນໃຫຍ່ປຸ້ງກາງນີ້ ເຮົາບໍ່ຟ້າວກົດຕອກສັງ ເຮົາບໍ່ກົດຕອກສັງລົງ ມີແຕ່ເຮົາສານໄປເລື້ອຍໆໂລດ. ເອົາ ມີແຕ່ເຮົາກົດຕອກສານລົງຢ່າງດຽວ ຕອກສັງເຮົາບໍ່ໄດ້ກົດລົງ ເພາະວ່າເຮົາຕ້ອງການໃຫ້ມັນປຸ້ງໄປນີ້ເນາະ. ນີ້ເຮົາສານມາຮອດໄລຍະນີ້ແລ້ວ ຖືວ່າເຮົາໄດ້ກອມເຂົ້າແລ້ວ ເຮົາຊິເອົາຄໍມັນແລ້ວບາດນີ້. ເຮົາຍັງສານປອກຫ້າຄືເກົ່າເດີ ຈັກໜ້ອຍເຮົາຈຶ່ງສານປອກສາມເນາະ. ອັນນີ້ເຮົາສານປອກຫ້າຢູ່ ເຮົາກົດລົງໃຫ້ມັນກອມລົງໄປແບບນີ້ ໃຫ້ມັນນ້ອຍໄປທາງປາກມັນ ເພື່ອເຮົາຊິເອົາຄໍຂ້ອງອັນນັ້ນ. ສານແລ້ວກໍກົດລົງໄປແບບນີ້ ອັນນີ້ຍັງເປັນປ່ອງ 5 ຢູ່. ມາຮອດບ່ອນນີ້ລະເຮົາຕ້ອງການວ່າພໍແລ້ວ ແບບນີ້ເຮົາຊິສານປອກ 3 ເຮົາກໍຫັກຕອກນັ້ນອອກ ໃຫ້ມັນຍັງເຫຼືອ 3 ເສັ້ນ. ຕອກ 5 ເສັ້ນເອົາອອກສອງ ໃຫ້ມັນຍັງເຫຼືອ 3 ເສັ້ນ. 3 ເສັ້ນເຮົາກໍມາໄພປອກ 3 ໄປເລີຍບາດນີ້. ຕອນນີ້ແມ່ນຂ້າມ 3 ລອດ 3 ເດີ ຕົວນີ້ບໍ່ແມ່ນຂ້າມ 3 ລອດ 2 ເດ້. ຕອນປອກ 5 ຈຶ່ງແມ່ນຂ້າມ 3 ລອດ 2 ຕອນປອກ 3 ນີ້ແມ່ນຂ້າມ 3 ລອດ 3 ໄປເລີຍ. ອັນນີ້ເນາະ ນີ້ ຂ້າມ 3 ລອດ 3 ໄປເລີຍ. ເອົາເສັ້ນກາງສານກ່ອນ ຂ້າມ 3 ລອດ 2 ໄປທາງລຸ່ມ ແລ້ວກໍມາເອົາເສັ້ນຢູ່ຫຼັງນີ້ ຂ້າມ 3 ລອດ 2 ໄປທາງເທິງ. ມັນເຂົ້າໄປເປັນເສັ້ນກາງ ແລ້ວກໍເອົາເສັ້ນກາງຂ້າມ 3 ລອດ 3 ໄປທາງລຸ່ມເນາະ. ຂໍອະໄພ ບໍ່ແມ່ນຂ້າມ 3 ລອດ 2 ຂ້າມ 3 ລອດ 3 ເອົາຂ້າມ 3 ລອດ 3 ໄປທາງລຸ່ມ ແລ້ວກໍມາເອົາໂຕຢູ່ຫຼັງໝູ່ນີ້ຂ້າມ 3 ລອດ 3 ໄປທາງເທິງ. ມັນເຂົ້າໄປເປັນໂຕກາງ ແລ້ວກໍເອົາໂຕກາງສານຂ້າມ 3 ລອດ 3 ໄປທາງລຸ່ມ ແລ້ວກໍມາເອົາເສັ້ນຢູ່ຫຼັງນີ້ ເສັ້ນຢູ່ຫຼັງໝູ່ນີ້ຂ້າມ 3 ລອດ 3 ໄປທາງເທິງນີ້ອີກ. ໃນເມື່ອມັນໄປເປັນໂຕກາງແລ້ວ ກໍເອົາຂ້າມ 3 ລອດ 3 ໄປທາງລຸ່ມ. ກໍເຮັດແບບນັ້ນໄປເລື້ອຍໆ. ອັນນີ້ກໍແມ່ນແບບໄພປອກ 3. ເຮົາສານແບບນີ້ ມັນຈະກອມເຂົ້າດີເນາະ. ນີ້ເຮົາເອົາຄໍມັນແລ້ວ ເຮົາຕ້ອງການໃຫ້ປາກມັນແຫວ່ອອກ ເຮົາກໍຫາແນວມາຕຶງກໍໄດ້ເນາະ, ເອົາຄົກເອົາຫຍັງມາໃສ່ ຫຼືວ່າເຮົາຊິເອົາມືກົດອອກແບບນີ້ເລີຍກໍໄດ້. ກົດອອກໄປເທື່ອລະໜ້ອຍ ເທື່ອລະໜ້ອຍ, ແຕ່ເຮົາສານແຕ່ລະເທື່ອນີ້ຕ້ອງໄດ້ເອົາມືກົດຕອກຊັ້ງໃຫ້ມັນແຫວ່ອອກ ໃຫ້ມັນບານອອກ ໃຫ້ມັນແຫວ່ອອກແບບນີ້. ອັນນີ້ເຮົາກໍຍັງສານປອກ 3 ຢູ່ພີ່ນ້ອງ. ເພາະວ່າການເອົາຄໍຂ້ອງນີ້ ສ່ວນຫຼາຍເພິ່ນຊິມັກສານປອກ 3 ນີ້ ເພາະວ່າມັນເອົາເຂົ້າໄດ້ດີ ເອົາອອກໄດ້ດີ ມັນຕອກມັນຊິຢູ່ຕົວດີ. ເຮົາຕ້ອງການເອົາເຂົ້າມັນກໍກອມເຂົ້າ, ເຮົາຕ້ອງການເອົາອອກມັນກໍແຫວ່ອອກ, ເພາະວ່າເຮົາໄດ້ເອົາມືກົດຕອກຊັ້ງນັ້ນ ດັດຕອກຊັ້ງນັ້ນໄປນຳ. ຮອດຂັ້ນຕອນນີ້ເຮົາກໍມ້ວນທ້າຍເນາະ, ສ່ຳນີ້ພໍແລ້ວ ເຮົາກໍມ້ວນທ້າຍ. ນີ້ກໍມ້ວນເໜັບທຳມະດາພີ່ນ້ອງ, ມ້ວນງ່າຍໆ ບິດ ບິດ ບິດເສັ້ນຕອກຫັ້ນລົງມາ ລອດເສັ້ນໜຶ່ງ ແລ້ວກໍຂ້າມເສັ້ນໜຶ່ງ ແລ້ວກໍເໜັບເຂົ້າໄປທາງໃນພຸ້ນ. ນີ້ບິດໆລົງມາ ລອດເສັ້ນໜຶ່ງ ແລ້ວກໍຂ້າມເສັ້ນໜຶ່ງເຂົ້າໄປທາງໃນ, ບິດລົງມາແບບນີ້. ເຮົາຊິຫັກພັບລົງມາໂລດກໍໄດ້, ແຕ່ວ່າມັນຕອກບໍ່ໜຽວ ຢ້ານຕອກມັນຫັກເນາະ. ເຮົາຕ້ອງໃສ່ນ້ຳກ່ອນພີ່ນ້ອງ, ກ່ອນເຮົາຊິສານ ກ່ອນເຮົາຊິມ້ວນນີ້ ເຮົາຕ້ອງສີດນ້ຳໃສ່ ໃຫ້ເສັ້ນຕອກມັນອ່ອນ ເພື່ອເຮົາບິດງ່າຍເນາະ, ເຮົາບິດມັນຈະອ່ອນດີ. ລອດເສັ້ນໜຶ່ງ ແລ້ວກໍຂ້າມເສັ້ນໜຶ່ງເຂົ້າໄປ ຈົນຮອດເສັ້ນສຸດທ້າຍແບບນີ້. ຫຼັງຈາກແລ້ວແລ້ວ ເຮົາກໍຕັດສົ້ນຕອກທີ່ເຮົາເໜັບເຂົ້າໄປຫັ້ນ ມັນຍາວ ຕັດອອກ. ອັນນີ້ແມ່ນຂັ້ນຕອນມ້ວນປາກ ມ້ວນປາກຂ້ອງ. ນີ້ ສ່ຳນີ້ກໍສຳເລັດພີ່ນ້ອງ. ນີ້ສຳເລັດຂັ້ນຕອນການສານ. ຕໍ່ໄປເຮົາກໍມາໃສ່ຕີນ ແລ້ວກໍມາໃສ່ ມາຂອບປາກຂ້ອງ. ອັນນີ້ເຮົາຫາກົງມາໃສ່ເນາະ, ກົງນອກກົງໃນ ແລ້ວກໍໄມ້ນ້ອຍໆໃສ່ທາງເທິງມັນອີກ. ແລ້ວເຮົາຈຶ່ງມາຂອບ ຂອບປາກຂ້ອງແບບທຳມະດາ. ເພິ່ນເຄີຍຂອບແບບນີ້ນະ ມັນເຄີຍໃຊ້ແບບນີ້ຫຼາຍເນາະ, ຂອບປາກຂ້ອງ ປາກກະມອງກະຫຍັງ ຂອບປາກໝວຍໜຶ້ງເຂົ້າ ເພິ່ນກໍມັກຂອບແບບນີ້. ການຖັກຂອບແບບນີ້ມັນຢູ່ດີພີ່ນ້ອງ, ເຮົາວັດໄລຍະແລ້ວກໍມາແທງລົງໄປໃນນີ້. ຖັກຂອບແບບນີ້ມັນແໜ້ນ ມັນຈະບໍ່ຜືນອອກໄດ້ງ່າຍ. ນີ້ສອດບາດທີໜຶ່ງ ສອດບາດທີສອງ ບາດທີສາມກໍສວນມາທາງຂ້າງນີ້ ບາດທີສີ່ສອດກັບຄືນ. ນີ້ກໍດຶງໂຕທີໜຶ່ງ ດຶງບ່ວງໂຕທີສອງໃຫ້ມັນແໜ້ນ ແລ້ວກໍຍັກມາໂຕທີສາມນີ້ ແລ້ວກໍໂຕທີສີ່ນີ້ຍັກຄືນອີກ. ໝາຍຄວາມວ່າຢູ່ດີແໜ້ນດີເນາະ ຂອບແບບນີ້. ນີ້ສຳເລັດການຂອບປາກແລ້ວ. ຂັ້ນຕອນຕໍ່ໄປກໍມີແຕ່ເຮົາຊິຖັກຈູງນາງໃສ່ທາງຂ້າງ ຂ້າງຂ້ອງນີ້ເນາະ, ຖັກຈູງນາງໃສ່ທາງຂ້າງ ແລ້ວກໍເຮົາມາເຮັດຫູ ເຮັດຫູຂ້ອງນີ້. ຫຼັງຈາກເຮັດຫູແລ້ວກໍສານງາ ເນາະ ຍັງສອງສາມຂັ້ນຕອນເດີພີ່ນ້ອງ. ອັນນີ້ແມ່ນເຮົາເຮັດຕີນແບບຂອດກົ້ນຫອຍນີ້ ຕີນແບບຂອດກົ້ນຫອຍ ເຮັດຕີນແບບນີ້ກໍໄດ້ພີ່ນ້ອງ ຫຼາຍຄົນກໍຫຼາຍເຮັດ. ອັນນີ້ແມ່ນເຮັດຫູເນາະ ເຮັດຫູຂ້ອງ. ບາງບ້ານເຂົາເຈົ້າ ບາງທ້ອງຖິ່ນເຂົາເຈົ້າກໍເຮັດທາງຕັ້ງເນາະ ເຮັດຕັ້ງແບບຫູຂ້ອງແບບຕັ້ງ ແລ້ວກໍຖັກຈູງນາງລົງມາໜ້ອຍໜຶ່ງ. ແຕ່ອັນນີ້ແມ່ນເຮັດແບບນອນເນາະ ເຮັດຫູຂ້ອງແບບນອນ ແບບໄປທາງຂວາງ ນີ້ເຮັດແບບນີ້ ສອດບາດທີໜຶ່ງ ສອດເຂົ້າບ່ວງ ສອດບາດທີສອງ ແລ້ວສອດເຂົ້າເສັ້ນຕອກນັ້ນ. ນີ້ສອດຕົວໜຶ່ງ ສອດສູ່ບ່ວງ ສອດບາດທີສອງ ແລ້ວແມ່ນສອດເຂົ້າທາງເສັ້ນຕອກທາງເທິງນັ້ນ. ຫຼັງຈາກນັ້ນເຮົາໄປມັດຢູ່ຂ້າງໃນພຸ້ນ ມັດຢູ່ຂ້າງໃນ ແລ້ວເຮົາຄ່ອຍຕັດ. ນີ້ເຮັດຫູມັນສຳເລັດ ຫູສອງຂ້າງ ສອງຫູ. ນີ້ໄດ້ປະມານນີ້ພີ່ນ້ອງ. ແລ້ວກໍມາຖັກຈູງນາງບາດນີ້ ຖັກຈູງນາງໃສ່ຂ້າງນີ້ ເຮົາຖັກເປັນແຊກເປັນແຊກໄປເນາະ. ອັນນີ້ແມ່ນຖັກແບບຈູງນາງເນາະ ເຮົາບໍ່ໄດ້ໃຊ້ຫວາຍ ເຮົາມີເຊືອກເສັ້ນພລາສຕິກ ເສັ້ນສີຂຽວນີ້. ໝາຍຄວາມວ່າເວລາເຮົາຖັກຂຶ້ນນີ້ ເຮົາເວັ້ນສອງຊ່ອງ ຕອນຂຶ້ນນີ້ເວັ້ນສອງຊ່ອງ ບັດລົງນີ້ເຮົາເວັ້ນຊ່ອງໜຶ່ງ ຂາລົງນີ້ເວັ້ນຊ່ອງໜຶ່ງ. ແຕ່ວ່າການສອດນີ້ແມ່ນສອດຈາກຊ້າຍຫາຂວາໄປຕະຫຼອດ ສອດນີ້ສອດຈາກຊ້າຍຫາຂວາຕະຫຼອດເລີຍ. ເຮົາຊິຖັກແປດເທື່ອເນາະ ແປດແຊກ ຖັກໃສ່ຂ້າງຂ້ອງນີ້ເນາະ ເປັນແຖວໄປເນາະ ແຖວທີໜຶ່ງ ແຖວທີສອງ ແຖວສາມ ໄປຮອດແປດແຖວ ພໍດີອ້ອມຂ້ອງນີ້. ເຮົາຖັກມາເຖິງສ່ຳນີ້ເນາະ ເຮົາບໍ່ໄດ້ຖັກຂຶ້ນໄປຫຼາຍ ຖັກມາສ່ຳນີ້ກໍພໍ. ຈາກຈຸດເລີ່ມຕົ້ນຂຶ້ນມາປະມານນີ້ ຈຸດເລີ່ມຕົ້ນແຕ່ບ່ອນເຮົາສານລາຍຂັດມາສຸດນັ້ນ ເຮົາເລີ່ມສານປອກຫ້ານັ້ນ ຖັກມາເລີຍ ມາຮອດຄໍມັນສ່ຳນີ້ ເຮົາກໍມັດໄວ້ບາດນີ້ ພໍແລ້ວນີ້. ແລ້ວເຮົາກໍຈູດໄຟແຊັກໃສ່ແບບນີ້ ນີ້ສ່ວນທາງເທິງນີ້ແລ້ວແຫຼະນີ້ ແລ້ວທາງລຸ່ມ ທາງລຸ່ມເຮົາກໍຈູດ ນີ້ແບບນີ້ ແລ້ວເຮົາກໍຖັກບ່ອນໃໝ່ຕໍ່ໄປອີກບາດນີ້ເນາະ ຖັກໃຫ້ມັນໄດ້ແປດແຖວເນາະ ຖັກແປດແຖວອ້ອມຂ້ອງນີ້. ນີ້ ອັນນີ້ເຮົາຖັກແລ້ວ ເຮົາຖັກແລ້ວກໍຈະອອກມາປະມານນີ້ ຍັງແຕ່ເຮົາສານງາມາໃສ່ເທົ່ານັ້ນພີ່ນ້ອງ. ອັນນີ້ແມ່ນຂ້ອງປອກຫ້າ.